ສະບາຍດີ, ຂ້າພະເຈົ້າຊື່ທ້າວ ຄຸນສາມີ ຄຳວິນໄຊ. ຈຸດປະສົງມື້ນີ້ແມ່ນຈະມາສ້າງແຕ້ມຮູບຜ່ານແວ່ນກົງເນາະ, ເຊິ່ງມີຢູ່ສາມກໍລະນີເນາະ. ກໍລະນີທີໜຶ່ງແມ່ນເພິ່ນບອກວ່າ ກໍລະນີວ່າວາງວັດຖຸ A ຢູ່ແກນຕົ້ນ ແລະ ໄລຍະຂອງວັດຖຸຕ້ອງນ້ອຍກວ່າໄລຍະສຸມເນາະ. ມາເບິ່ງຈາກວິທີສ້າງແຕ້ມຮູບເລີຍ. ກ່ອນເຮົາຈະສ້າງແຕ້ມຮູບ ກໍລະນີວ່າວັດຖຸ A ຢູ່ແກນຕົ້ນນີ້ ເຮົາຕ້ອງສ້າງເສັ້ນຊື່ທີ່ຜ່ານໃຈກາງຂອງແວ່ນນີ້ເນາະ ຄືເສັ້ນຊື່ນີ້. ອັນນີ້ແມ່ນເຂົາເອີ້ນວ່າແກນສຳຮອງ, ເຮົາສ້າງເສັ້ນຊື່ແກນສຳຮອງ. ຫຼັງຈາກນັ້ນເຮົາສ້າງເສັ້ນຊື່ທີ່ຈາກວັດຖຸນີ້ໄປກະທົບໃສ່ໜ້າແວ່ນ ແລ້ວສະທ້ອນກັບ ໂດຍໄປຕັດຢູ່ຈຸດແກນສຸມສຳຮອງ ໝາຍດ້ວຍ X ຂີດເນາະ. ສ່ວນແກນຍາວຂອງເສັ້ນໂຕນີ້ໄປຕັດແກນຕົ້ນຢູ່ຈຸດ A ເປັນຮູບເນາະ, ຮູບຢູ່ຫຼັງແວ່ນ. ກໍລະນີແວ່ນກົງສວດເນາະ, ຄຳຖາມຄືວ່າ ເພິ່ນວ່າວັດຖຸ A ຢູ່ແກນຕົ້ນເນາະ, ເຮົາຈະສ້າງແຕ້ມຮູບໄດ້ແນວໃດ? ທຳອິດເນາະ, ບາດກ້າວທຳອິດແມ່ນເຮົາສ້າງເສັ້ນຊື່ທີ່ວ່າຜ່ານຈຸດ C ຫຼືວ່າແມ່ນໃຈກາງ ໃຈກາງຂອງແວ່ນກົງເນາະ. ຫຼັງຈາກນັ້ນ ຂີດເສັ້ນຊື່ A ແລະ ຂະໜານກັບເສັ້ນຊື່ແກນສຳຮອງ. ສ່ວນແກນຍາວຂອງເສັ້ນຊື່ນີ້ໄປຕັດແກນຕົ້ນຢູ່ຈຸດ A ຂີດ ໄດ້ຮູບຢູ່ຫຼັງແວ່ນ ແລ້ວໄປຜ່ານຈຸດສຸມສຳຮອງ F ຂີດເນາະ. ຖືວ່າຂໍ້ນີ້ກະໝົດສ່ຳນີ້ເນາະ.